ຄັນແຖວໜ້າ ນ້ຳໄຫຼຜ່ານ ບໍ່ຈັກກອງ ບໍ່ຈັກຫຍັງເລີຍ ໄປນຳນ້ຳເລີຍ. ເອົ້າ ໃສ່ໝໍນັ້ນເດ້ ອອກເອົາ ແບກເອົາ. ທີມງານຈຳນວນໜຶ່ງກໍເມືອແຫຼະ ຢ້ານ ໂຫດ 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 ໂຫດ. ແຕ່ລະປີນີ້ປາລົງຂະໜາດໃດຢູ່ນີ້ນີ້ ພຸ້ນນະ ກາຈົນໄຫຼແຊວໆລະພີ່ນ້ອງ. ໂອ້ ມັດກາບໍ່ລັດນີ້ ຕັ້ງມາຢູ່ຄັນແຖວໜ້າ ໄຫຼມາແຊວໆລະພຸ້ນ. ໂອ້ຍ ຕາຍແລ້ວ. ປົກກະຕິທາງເຮົາໄປນີ້ ອັນນີ້ຕັດຄັນແຖວໜ້ານີ້ ກັບໄປປະຈົນໄພອີກອັນໜຶ່ງ. ສະບາຍດີທຸກຄົນເນາະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງລັດຄົນເດີນທາງເນາະ. ຕອນນີ້ນ້ຳຖ້ວມອີກແລ້ວທຸກຄົນເອີຍ ນີ້ທົ່ງໄຮ່ທົ່ງນາ. ໂອ້ຍ ວັນທີ 1 ເດືອນ 7 ປີ 2025 ນະ ວັນທີ 1 ເດືອນກໍລະກະດາ ປີ 2025 ໂພດເດີ. ໂອ້ຍ ມາເດ້ ຝົນຕົກຕັ້ງແຕ່ເຊົ້າພຸ້ນ. ຕອນນີ້ເວລາບ່າຍ 2 2 ໂມງປາຍ ຍັງຕົກແຮງຢູ່ນີ້ ມິດເລີຍນີ້ ການາ. ໂອ້ ຝົນຕົກໜັກທຸກຄົນເອີຍ ຈົນແນມບໍ່ເຫັນທີບເລີຍ. ຝົນຕົກໜັກແລ້ວ ພໍດີວ່າຈະມາລົກກາດຳນາ ແຕ່ວ່າ ໂອ້ ເປັນທະເລນ້ຳຈືດເລີຍ. ໂອ້ ທົ່ງນາລິບເລີຍ ມິດເລີຍຕົ້ນກາ. ໜັກ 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 ໜັກ. ທາງນີ້ຈະແນມເຫັນພູເຂົາເລັກນ້ອຍ. ໂອ້ ອັບເດດລ່າສຸດເດີ ວັນທີ 1 ເດືອນ 7 ປີ 2025 ຫຼືວ່າວັນທີ 1 ເດືອນກໍລະກະດາ ປີ 2025 ຫຼື 2568 ນີ້ ຄົນງານມາລົກກາ ບໍ່ເຫັນກາແຫຼະ ນ້ຳຖ້ວມມິດເລີຍຕອນນີ້. ໂອ້ຍ ເບິ່ງ ຄັນແຖວໜ້າ ຄັນແຖວໜ້າ ນ້ຳໄຫຼຜ່ານແຫຼະ ເບິດເລີຍ. ພາຍຸເຂົ້າ ພາຍຸເຂົ້າ ຊິບໍ່ໄດ້ດຳນາດຳໄຮ່ຫຍັງແລ້ວບັດນີ້ນະ ພຸ້ນ. ໂອ້ ຊິໄດ້ໄປຫາເກັບກາແລ້ວບັດນີ້ນະ ພຸ້ນ ກາຍເປັນທະເລນ້ຳຈືດເບິດແຫຼະ ທົ່ງນາຂ້ອຍນະ. ໂອ້ ເບິ່ງ ເມື່ອກີ້ນີ້ຂົນກາຂຶ້ນໄປ ຂົນຈາກໄຮ່ນາຂຶ້ນມາໄວ້ໃນຄັນແທ ເອົາມາໄວ້ໃນຄັນແທນາຫັ້ນກ່ອນ. ໂອ້ໂຕ ກາຍເປັນທະເລສາບໄປແລ້ວບັດນີ້ນະ. ໂອ້ ດຳນາບໍ່ໄດ້ແລ້ວບັດນີ້ນະ. ຕາມການແຈ້ງເຕືອນຂອງອຸຕຸນິຍົມວ່າ ຝົນຍັງຈະສືບຕໍ່ຕົກອີກຫຼາຍວັນເດ້ທຸກຄົນເອີຍ. ຂໍໃຫ້ທຸກຄົນຈົ່ງເຝົ້າລະວັງເນາະ ໄພພິບັດຈາກທຳມະຊາດ ນັ້ນກໍຄືຢ້ານນ້ຳຖ້ວມແຫຼະທຸກຄົນເອີຍ. ໂອ້ ນີ້ ທີມງານຈຳນວນໜຶ່ງກໍເມືອແຫຼະ ຢ້ານນ້ຳຖ້ວມທາງ ຢ້ານເມືອບໍ່ໄດ້. ໂອ້ ພຸ້ນ ພະແນກລົກກາ ພະແນກຖອນກາ ຖອນກາບໍ່ທັນໄດ້ພໍເທົ່າໃດ ໂດນນ້ຳຖ້ວມກ່ອນແຫຼະ ບໍ່ເຫັນເລີຍກາເລີຍ. ພຸ້ນນະ ເຫັນແຕ່ປາຍລີບລໍ ລີບລໍ. ແຕ່ກາງາມເນາະ ເຈົ້າກໍເນາະ. ເອົາ ໂອ້ ໂອ້ ກາຍເປັນທະເລນ້ຳຈືດເລີຍ ແນມບໍ່ເຫັນພູເຂົາເລີຍພີ່ນ້ອງເອີຍ ມິດເລີຍດິ. ເອົາ ເອົາອີກເຮີ້ຍ ເອົາ ເອົາອີກ ເອົາອີກ ໂອ້ ໄດ້ຈັກມັດເຈົ້າ ໄອ້ເສີດ? ຈັກມັດເຈົ້າ? ໄດ້ຜູ້ສີ່ມັດ ໄດ້ຜູ້ສີ່ມັດ. ນ້ຳຖ້ວມມິດກ່ອນ ທັງໝົດໄດ້ 28 ມັດ ທັງໝົດ 28. ໄດ້ 28 ໄດ້. ອໍ ພາຍຸເຂົ້າຢ່າງໜັກເລີຍ ສອງໂຕນີ້ເລີຍ 28 ນະ. ຂ້າງລຸ່ມນັ້ນຄືນາຂອງທ່ານອາ ນາຂອງທ່ານອາຂອງບ່າວລັດ. ສ່ວນນາຂອງບ່າວລັດນີ້ ຄາຄັນແທ ຄັນແທນາທີ່ວ່າແນມເຫັນໃກ້ໆນີ້ລະ ຂຶ້ນມາເບື້ອງເທິງນີ້ ແຕ່ລະປີກໍຊິໄດ້ຢູ່ປະມານ 50 ກະສອບເຂົ້າເດ້ ເພາະວ່ານານີ້ມັນຢູ່ໃນຕີນອັນນີ້ ຕີນຜາຕີນດອຍອັນນີ້ ແລ້ວກໍເປັນນາຮ່ອມຫ້ວຍ ຝົນຕົກກໍນ້ຳມາໄວ້ແບບນີ້ແຫຼະ ແຕ່ວ່າມັນຢູ່ບໍ່ໄດ້ດົນເດ້ ຄັນຝົນຢຸດມື້ນີ້ມື້ອື່ນມັນກໍແຫ້ງແລ້ວນາ ບ່າວລັດເດ້. ແຕ່ລະປີກໍໄດ້ປ້ຳຂຶ້ນ ໃສ່ນະນ້ຳຫະ ມັນມາຫຼາຍ ມາກໍມາຫຼາຍໂພດ ບັດມັນບໍ່ມາກໍໄດ້ປ້ຳໃສ່ນ້ຳນີ້ ມັນເປັນນາເຄິ່ງໂນນ ເຄິ່ງໂນນເຄິ່ງນ້ຳ ພຸ້ນນະ ກ້າຈົນໄຫຼແຊວໆແລ້ວພີ່ນ້ອງ ໂອ້ ມັດກ້າບໍ່ລັດດີ ຕັ້ງໄວ້ຢູ່ຄັນແຖວໜ້າ ໄຫຼມາແຊວໆແລ້ວ ໂອ້ຍ ຕາຍແລ້ວ ຊິໄດ້ເກັບກູ້ຂົນຂຶ້ນພຸ້ນໆນີ້ແຫຼະນີ້ ເບິ່ງ ພຸ້ນນະ ຕົກໄປພຸ້ນແລ້ວຈຳນວນໜຶ່ງ ໂອ້ ທີແລກຕັ້ງຢູ່ຄັນແຖວໜ້າ ຄິດວ່າຊິບໍ່ຮອດ ໂອ້ ມາແລ້ວຄັນນີ້ ແຕກເລີຍນີ້ ປີນີ້ເອົາແຕ່ທີແລກເລີຍທຸກຄົນເອີຍ ປາດໂທ້ ພຸ້ນນະ ທົ່ງນາຂອງບໍ່ລັດນີ້ນະ ໂອ້ ເມື່ອກີ້ນີ້ໄລ່ເກັບກ້າ ຈະວ່າເອົາແຖວວ່າເດ້ທຸກຄົນເອີຍ ຈະວ່າໄລ່ຟູນ້ອງໄລ່ກ້າກະ ເສຍໄປສອງສາມມັດ ເອົານຳບໍ່ທັນ ໂຫດ ນີ້ແຫຼະ ສະພາບນ້ຳ ໂອ້ຍ ໄຫຼຊ່ຽວໄຫຼຊັດຂະໜາດເລີຍ ຂະໜາດທົ່ງນານີ້ແຫຼະ ຄືນ້ຳແກງເລີຍທຸກຄົນເອີຍ ໂອ້ຍ ບ່ອນນີ້ປານມື້ວານນີ້ ອັດມື້ວານນີ້ທຸກຄົນ ນີ້ໄປແລ້ວນີ້ ໂອ້ ກະສອບຕົວນັ້ນ ຍັງເຫຼືອແຕ່ອັນດຽວ ກະສອບຢູ່ນີ້ໃສ່ຫຼາຍເດ້ນີ້ ປະມານ 10 ປາຍສອບ ຢູ່ຈຸດນີ້ນະທຸກຄົນເອີຍ ໂອ້ ໂອ້ ກະແສນ້ຳ ໂອ້ ສຸດຍອດເລີຍ ຝົນຍັງຄົງຕົກຢູ່ເດ້ນີ້ ຍິບຍັບຍິບຍັບຢູ່ ຝົນປ່ອຍປາຍ ພຸ້ນ ເປັນແບບທະເລເລີຍ ເປັນທະເລນ້ຳຈືດເລີຍ ທົ່ງນາບໍ່ລັດທຸກຄົນເອີຍ ໂອ້ໂຕ ຕອນນີ້ເວລາ 5 ໂມງແລງ ຝົນນີ້ຕົກໄປປະມານ 2 ຊົ່ວໂມງ ປະມານນັ້ນແຫຼະ ຢ້ານຝົນແຮງເລີຍເດ້ ນ້ຳນີ້ມາຕັດຕອດເລີຍທຸກຄົນເອີຍ ໂອ້ ດຽວໄປລໍເບິ່ງທົ່ງໄຮ່ທົ່ງນາທຸກຄົນເອີຍ ໂອ້ ສຸດຍອດ ໂຕນີ້ແຕັກກໍຈົນເອົາຂຶ້ນມາໄວ້ຢູ່ພີ້ ທີແລກປະຢູ່ໄຮ່ນາຢ້ານບໍ່ລອດ ພຸ້ນນະ ຄັນປະຢູ່ນາພໍດີຈົມເລີຍ ກໍເລີຍຂັບຂຶ້ນມາໄວ້ຢູ່ເທິງນີ້ຊະ ບໍລິເວນກະທ່ອມຖຽງນາຂອງບໍ່ລັດນີ້ ຈະມີຕົ້ນບັກມ່ວງຫຼາຍຕົ້ນ ປະມານສີ່ຫ້າຕົ້ນນີ້ແຫຼະ ໝາກສຸກເຫຼືອງເອີ ກິນນ້ຳບໍ່ທັນປີນີ້ ມັນລົ້ນມັນລ່ວງນຳ ອັນນັ້ນຕົ້ນບັກຂາມ ຕົ້ນບັກຂາມມີສາມກົກ ສີ່ກົກ ໂອ້ ຢູ່ຝັ່ງນັ້ນມີຕົ້ນໜຶ່ງ ເມື່ອກີ້ນີ້ກໍໄດ້ຊອຍເອົານີ້ ມ່ວງ ໝົກໂຕນຂະໜາດໃດທຸກຄົນເອີຍ ວ່າຈະເອົາເມືອກິນຢູ່ເຮືອນຢູ່ບ້ານ ໂອ້ ດຽວຈະຍ່າງລັດມາທາງນີ້ເລີຍ ຊິຍ່າງລັດມາທາງນີ້ລະ ນາຂອງບໍ່ລັດນີ້ຫ່າງຈາກບ້ານ ຫ່າງຈາກໝູ່ບ້ານປະມານ 1.5 ກິໂລແມັດ ຫຼືວ່າ 1,500 ເມດ. ຕົວນີ້ແມ່ນນາຂອງນ້າສາວນີ້ ນາຂອງນ້າສາວ ນາຂອງອາ. ໂອ້ໂທ້ ດຽວເຮົາຊິຍ່າງເລາະລັດເມືອທາງນີ້ລະ. ຂີ່ລົດຈັກລົດມໍເຕີໄຊມາກໍບໍ່ໄດ້ເດີທຸກຄົນເອີຍ ນາບໍ່ລັດນີ້ ທາງຍາກ ຄັນຝົນຕົກແບບນີ້ນີ້ ນ້ຳລັດມັນມີຫ້ວຍນ້ຳອັນໜຶ່ງ ຊື່ວ່າຫ້ວຍກົກ ກ່ອນຈະມາເຖິງບ້ານ ຕ້ອງໄດ້ຜ່ານຂ້າມນ້ຳຫ້ວຍຕົວນັ້ນແຫຼະ. ເຊື່ອວ່ານ້ຳນີ້ອາດຈະນອງເຕັມເລີຍລະ. ໂອ້ ໂຕ ເບິດ ຄັນນານີ້ໄປເບິດລະ ຂາດເບິດລະ. ໂອ້ ປຶບ ສ່ຳທະເລເລີຍແຖວນີ້. ປາເຫັນຫຼາຍຢູ່ເດ້ ປານີ້ ດອງຕໍຕີດຕໍຕີດຢູ່ເມື່ອກີ້ນີ້. ໂອ້ ພີ້ ໄຫຼມາພີ້ລະກາບໍ່ລະເມື່ອກີ້ນີ້ ປະມານ 20 ມັດ 30 ມັດໄດ້ຢູ່ 20 30 ກຳ ໄຫຼມາແຖວນີ້ລະ ຄ້າງແຖວຄັນນານີ້ ໃຫ້ອາໃຫ້ນ້ອງໄລ່ເກັບຊ່ວຍ. ນ້ຳລົ້ນຄັນແທນາເບິດ ນ້ຳລົ້ນຄັນແທນາເບິດ. ມັນເປັນນ້ຳທີ່ມາຈາກພູຈາກດອຍ ໜ້າຕີນດອຍເດ້ ນ້ຳບະລັດເດ້. ເວລາຝົນຕົກລະນ້ຳມາໄວ. ໂອ້ ແບ້ຮ້ອງແຊວໆ ແບ້ຂອງອາ ແບ້ຂອງອາບະລັດ ເພິ່ນລ້ຽງແບ້ ເພິ່ນນອນນາເລີຍເດ້ ຈັກແບ້ຈັກໄກ່. ສຽງຮ້ອງແຊວໆ. ອັນນີ້ມັນໂຍບໆລົງແລ້ວໜ້ອຍໜຶ່ງ ນ້ຳນີ້ມາໄວລົງໄວ. 5 ໂມງເຢັນ ຄືວ່າມັນຢາກມືດແລ້ວເດ້. ມັນເປັນຍ້ອນຝົນຕົກນີ້ເດ້ ຢາດນ້ຳຝົນຍັງຄົງຢາດຢູ່ເດ້. ອັນນີ້ເພິ່ນດຳແລ້ວນີ້ ເພິ່ນປັກດຳສຳເລັດເສັດສິ້ນແລ້ວ. ໄຮ່ນາຂອງບະລັດ ເອີຍ ໄຮ່ນາຂອງອາ ຂອງອາຂອງນ້າສາວບະລັດ. ໂອ້ຍ ແຕ່ວ່ານ້ຳຖ້ວມມິດເລີຍ. ບາງບ່ອນກໍເຫັນຢູ່ໃບເຂົ້າລີບລໍຢູ່ນີ້. ອັນນີ້ໃບເຂົ້າທີ່ປັກດຳລຽບຮ້ອຍແລ້ວນີ້. ເມື່ອກີ້ນີ້ລົ້ນຄັນນາເລີຍເດ້ ລົ້ນເລີຍຄັນແທນານີ້. ຜ່ານໄປ 1 ຊົ່ວໂມງມັນກໍລົງ ມັນລົງໄວຢູ່. ຄັນຝົນຕົກມັນກໍຂຶ້ນ ມັນກໍຊັດມາອີກນ້ຳນີ້. ກ້າເສຍສອງສາມາດໄຫຼລົງໄປລຸ່ມພຸ້ນແຫຼະ. ມີມັດໜຶ່ງມາແລ້ວໄປເອົາຢູ່ຫັ້ນ ມັນຄ້າງຢູ່ຄັນແທນາ. ເຫຼືອອີກປະມານສອງສາມມັດ ເອົາບໍ່ທັນ ໂອ້ຍ ລົງໄປລຸ່ມພຸ້ນລະ. ບ່ອນນີ້ບ່ອນອາຂອງບະລັດເຮັດຫຼີ່ນີ້ ເພິ່ນເຮັດຫຼີ່ເຮັດຕອນເອົາປາ. ແຕ່ລະປີນີ້ປາລົງຂະໜາດແລ້ວຢູ່ນີ້ນີ້. ໂອ້ຍ ສ່ຳຊິກິນປາມັນ. ແລ້ວກໍຢູ່ຈຸດເບື້ອງນັ້ນມີອີກບ່ອນໜຶ່ງ ເບື້ອງນັ້ນເພິ່ນໃສ່ໂຕ່ງເບິ່ງນະ. ໂອ້ ໄຮ່ນາ ແບບບຶງແບບຖາມເລີຍ ນ້ຳເຕັມຢູ່. ແຖວນີ້ປັກດຳລຽບຮ້ອຍແລ້ວໃດ໋ ເຂົ້ານາປີ ນາຂອງອາບະລັດນີ້ ດຳລຽບຮ້ອຍແລ້ວ. ດຳແລ້ວມື້ວານນີ້ ພໍດີມື້ນີ້ນ້ຳຖ້ວມມິດ. ຄັນມັນຖ້ວມຈັກ 3-4 ວັນນີ້ເສັດເລີຍນີ້ ເນົ່າເບິດເຂົ້າ. ໝູ່ບ້ານໄປທາງນີ້ແຫຼະນີ້ ຍ່າງຕົງລັດໄປນີ້ປະມານ 1,400 ແມັດກະຮອດ. ໜ້າທົ່ງນີ້ເປັນໜ້າຂອງຄົນໄທບ້ານແຫຼະນີ້ ຄົນບ້ານໃກ້ເດ້. ເຂົາກະດຳລຽບຮ້ອຍແລ້ວເດ້ນີ້ ປັກດຳແລ້ວລຽບຮ້ອຍແລ້ວແຖວນີ້. ໂອ້ ຖ້ວມມິດເລີຍ. ບາງບ່ອນກະເຫັນປາຍລິບລໍຂຶ້ນມາ. ດ້ານນີ້ນ້ຳຊັດນ້ຳເຊາະ ໃບຫຍ້າທີ່ວ່າເກີດຕາມຄັນໄຖນານີ້ ປາດ ຈົນແປນເບິດແອບແຊບເລີຍ ພຸ້ນນະ ແປນແອບແຊບເລີຍ. ເມື່ອກີ້ນີ້ຕອນບາລາລົງມາເກັບເອົາມັດກ້ານີ້ ລົງມາເກັບເອົາມັດກ້ານີ້ ນ້ຳນີ້ມັນລັດແລ່ນຖ້ວມເລີຍ ຄັນໄຖນາແຖວນີ້ນະ. ຂາວມາບໆເລີຍ ຖ່າຍນຳບໍ່ທັນເນາະ ຝົນກະຕົກແຮງ. ບ່ອນນີ້ບ່ອນອາຂອງບາລັດໃສ່ໂຕ່ງຢູ່ນີ້. ໂອ້ ເພິ່ນໃສ່ບໍ່ມື້ນີ້? ເພິ່ນຍັງບໍ່ໃສ່ເນາະມື້ນີ້ເນາະ. ແຕ່ລະປີເພິ່ນໄດ້ປາຫຼາຍຂະໜາດໃດຢູ່ບ່ອນນີ້. ໂອ້ຍ ແຕ່ລະປີໃສ່ຫາງໂຕ່ງເພິ່ນໄດ້ຕົກຢູ່ພຸ້ນລະ ປາຄໍ່ ປາດຸກ ປາເຂັງ ປາຂາວມັນລົງຫຼາຍຂະໜາດ. ເບິ່ງສະພາບທົ່ງນາ ປານທະເລເລີຍ ປານທະເລສາບເລີຍ. ຫ້ອຍນ້ຳ ຫ້ອຍນ້ຳພັດ. ນ້ຳໄຫຼຊ່ຽວໄຫຼຊັດຂະໜາດເລີຍ. ເບິ່ງພີ່ນ້ອງນີ້ ກ້າບາລັດນີ້ ມັນໄຫຼມາແລ້ວມັນແຕກນີ້ ມັນແຕກ ມັນຄວ້າຈາກມັດແລ້ວນີ້. ໂອ້ໂທ້ ພຸ້ນ ນີ້ເຫັນບໍ່? ເຫັນແຕ່ຮາກສີແປງແງ່ງຢູ່. ເຮົາສາມາດແນມເຫັນສາຍພູທີ່ຢູ່ໄກ ຫ່າງຈາກນີ້ປະມານ 5 ກິໂລແມັດ. ເມື່ອກີ້ນີ້ຕອນຝົນຕົກແຮງບໍ່ເຫັນເລີຍ. ໂອ້ ປີນີ້ນີ້ໂຫດຂະໜາດເລີຍພີ່ນ້ອງເອີຍ ນ້ຳນີ້ຫຼາຍແຕ່ຫົວປີເລີຍ ຝົນຕົກນ້ຳຖ້ວມນາແຕ່ຫົວປີເລີຍປີນີ້ ເອົາແຕ່ເດືອນ 7 ມື້ນີ້ວັນທີ 1 ເດືອນ 7 ປີ 2025 ນ້ຳຖ້ວມແຕ່ແລກໆເລີຍ ປີກາຍຍັງວ່າເດືອນ 8 ເດືອນ 9 ເດ້ພີ່ນ້ອງເອີຍ ປີນີ້ນີ້ຟາດແຕ່ຫົວປີເລີຍ ໂອ້ຍໂຕ ຈະແມ່ນມັນຄັກ ກາຟູນອງເລີຍ ກາຟູລີລອນເລີຍ. ໂຫດ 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 ທົ່ງນາສ່ຳທະເລສາບເລີຍ. ມອງໄປມຸມນີ້ ໂອ້ ໂອ້ ລົງມາໄກເຕີບເລີຍບັດນີ້ ນາປະລັດຢູ່ເທິງພຸ້ນລະ ໄດ້ປະມານສັກ 600 ແມັດຈາກນີ້ໄປນາປະລັດ. ສາຍພູແນມເຫັນນັ້ນຄືສາຍພູສູນໄດ໋ເພິ່ນເອີ້ນ ຢູ່ຟາກນັ້ນຄືໝູ່ບ້ານນາຫຼວງ ນາກະເຕັນ ມັນຈີ ບ້ານແກ້ງກີ ແກ້ງທະມິ ແກ້ງຄົງ ບໍ່ແມ່ນແກ້ງຄົງ ແກ້ງຫົວປາ ພີ່ນ້ອງເອີຍ. ທາງຍ່າງກໍຊິໂຫດໆໜ້ອຍໜຶ່ງ ຢ່າພະລາດນີ້ກໍລົງນີ້ກໍແຮງແລ້ວ ເພາະປຽກທັງກອງທັງຄົນເລີຍເດີທຸກຄົນເອີຍ. ໂອ້ ສຽວ ສຽວ. ໂອ້ຍ ຄັນຝົນບໍ່ຕົກທາງແຫ້ງນະ ບໍ່ລັດສາມາດເອົາລົດຈັກລົດມໍເຕີໄຊຂີ່ມາຮອດນາໄດ້ເລີຍໄດ໋. ໂອ້ຍ ແຕ່ວ່າໄດ້ບັນຍາກາດໄປອີກແບບໜຶ່ງເນາະທຸກຄົນເນາະ ວິວງາມຂະໜາດເລີຍ. ອາກາດເຢັນຊຸ່ມຊ່ຳ ອາກາດເຢັນຊຸ່ມຊ່ຳ ນີ້ ອາກາດເຢັນຊຸ່ມຊ່ຳ ເຢັນສົດຊື່ນ. ໂອ້ ວິວງາມ ວິວງາມ. ໂອ້ ໂອ້ ທະເລລາວ ໂອ້ ທະເລນ້ຳຈືດ ທະເລສາບກາງທົ່ງນາ. ມື້ອື່ນນ້ຳລົງໄຄແນ່ ຄັນຝົນບໍ່ຕົກຕໍ່ ມື້ອື່ນນ້ຳລົງດຳນາໄດ້ແລ້ວວ່າລະ. ຄັນຝົນຍັງຕົກຕໍ່ອີກຕອນແລງນີ້ກະຄືຊິດຳບໍ່ໄດ້ແລ້ວ. ຕອນນີ້ນີ້ເມັດຝົນນີ້ມິບມັບມິບມັບເດ້ ມັນຍັງຕົກໂປຍປາຍຢູ່ຝົນດຽວນີ້ນະ. ນ້ຳໂຕນຄັນແທ້ນາທຸກຄົນເອີຍ. ໂອ້ໂຕ ໂອ້ ປາ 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 ໂອ້ ປາຄໍ່ມັນຊິຂຶ້ນ ປາຊ່ອນມັນຊິຂຶ້ນ. ໂອ້ ເບິດແລ້ວຄັນໄຮ່ຄັນນາ ນ້ຳເຊາະນ້ຳກັດ. ໂອ້ ຢູ່ຈຸດນີ້ກໍຂາດລຽບຮ້ອຍ. ຍ່າງໄປກໍຄ່ອຍຍ່າງ ຢ່າພະລາດຢ່າລົ້ມນີ້ ນ້ຳມັນຊິພັດລົງໄປ. ເບິ່ງແຖວນີ້ເຂົາປັກດຳນາລຽບຮ້ອຍແລ້ວ ຂຶ້ນແລ້ວ ຕິດແລ້ວ ຂຽວແລ້ວ ເຂົາເດ້. ໂອ້ໂຕ ງາມຄັກເລີຍທົ່ງນາແຖວນີ້ ໂອ້ ກວ້າງຄັກ. ສຸດນາວະລັດນີ້ກຳລັງວ່າຊິປັກດຳມື້ອື່ນ ພັດນ້ຳຖ້ວມນ້ຳນອງກ່ອນ ແບບນີ້ແລ້ວແຫຼະ ບໍ່ໄດ້ດຳແລ້ວ. ໂອ້ ຍັງນ້ຳຫ້ວຍ ຈັກໜ້ອຍນີ້ລໍລຸ້ນນ້ຳຫ້ວຍ ນ້ຳຫ້ວຍນີ້ຊິຂຶ້ນຫຼາຍສ່ຳໃດ ຈະເຕັມຢູ່ປານນີ້. ໂອ້ ທາງເມືອເຕັມໄປດ້ວຍອຸປະສັກ. ໂອ້ ນ້ຳຫຼາຍແທ້ ເຕັມຫ້ວຍເລີຍ ນ້ຳເຕັມຫ້ວຍເລີຍ. ໂອ້ ພີ່ນ້ອງເອີຍ ເສົາຮົ້ວນານີ້ ເສົາຮົ້ວນາຂອງເຈົ້າຂອງນານີ້ນີ້ ມີແຕ່ໄມ້ສັກທອງເບິດ ເຂົາເຈົ້າເຮັດນີ້ ຄືຊິມີໄມ້ຫຼາຍຂະໜາດນະ ເຈົ້າຂອງນາຜືນນີ້ນີ້ ເຈົ້າຂອງນາຜືນນີ້ນີ້ມີໄມ້ຫຼາຍຂະໜາດເລີຍ ມີແຕ່ໄມ້ສັກທອງເບິດ ລາວເຮັດເສົາຮົ້ວນີ້. ນີ້ນະພີ່ນ້ອງ ມີແຕ່ໄມ້ສັກທອງເບິດເດ້ ເສົາຮົ້ວ. ອັນນີ້ເປັນເຂດແດນນາເຂົາເຈົ້າເດ້ນີ້ ລະຫວ່າງແດນຕໍ່ແດນ. ແຕ່ວ່ານ້ຳນີ້ ໂອ້ ປ້າ ນ້ຳຫ້ວຍຂຶ້ນເຈົ້າເອີຍ. ເຮັດໃດເຮົາຊິເມືອໄດ້ບາດນີ້? ເສັດບາດນີ້ ພຸ້ນນະ ມິດເລີຍບາດນີ້ທາງເມືອ. ອໍ ໂທ້ ຝົນຕົກຕອນບ່າຍ 1 ໂມງເຄິ່ງ 1 ໂມງ 30 ນາທີ ຝົນຕົກ. ຕອນນີ້ 5 ໂມງ ຫຼາຍຊົ່ວໂມງເຕີບແລ້ວເດ້. ຝົນຍັງຄົງໂປຍປາຍຢູ່ ແຕ່ວ່າສາມາດເຮັດໃຫ້ນ້ຳຖ້ວມນ້ຳຂັງໄດ້ ຝົນໂປຍປາຍແບບນີ້ນີ້. ນ້ຳລັດທາງລຽບຮ້ອຍບາດນີ້. ແຕ່ວ່າມັນກໍລົງໄວຢູ່ ເມື່ອກີ້ລັດນີ້ເລີຍນີ້ ຫ້ອຍນ້ຳໃໝ່ໆນີ້ ນ້ຳເຊາະນີ້ ຫ້ອຍຂີ້ນ້ຳ. ໂອ້ ເສັດ ໄປບໍ່ໄດ້ແລ້ວບາດນີ້ເນາະ. ໄປທາງໃດບາດນີ້ເຮົາ? ສົງໄສໄດ້ກັບໄປທາງພຸ້ນເດ້ບາດນີ້. ມັນມີອີກທາງໜຶ່ງ ມັນມີອີກທາງເສັ້ນໜຶ່ງ. ໂອ້ ມິດແລ້ວນະອາວເນາະ. ອໍ ໂທ້ ປົກກະຕິທາງເຮົາໄປນີ້ນີ້ ເຮົາລຽບຕາມຄັນແທນານີ້ ໄປນີ້ ລຽບໄປຕາມແຄມຫ້ວຍນີ້ ໄປຫັ້ນ. ໂອ້ ໂທ້ ໂອ້ ນີ້ແຫຼະທາງ ຄັນແທນາລຽບໄປຕາມນີ້. ເຮົາຈະຍ່າງລຽບໆໆໆໄປນີ້ ລຽບໄປນີ້ຕາມແຄມປ່າຫັ້ນ ແລ້ວຂ້າມໄປພຸ້ນ. ໂອ້ ໂທ້ ພິລຶກອີ່ຫຼີ. ນ້ຳມັນມາໄວຂະໜາດເລີຍ ຊັດຈວດໆເລີຍ. ລອງເບິ່ງ ອອງຫຍັງນຸດ? ອອງເຂົ້າ ໄດ້ບໍ່? ຄືຊິໄດ້ຢູ່ດອກ ຄ່ອຍໆໄປເນາະ. ໂອ້ຍ ນ້ຳລັດທາງແລ້ວພີ່ນ້ອງເອີຍ. ຄ່ອຍໄດ໋. ໂອ້ ລະວັງເດີ ອັນຕະລາຍເດ້. ຈັກຢູ່ໃສຢູ່ຢາເດ້ ມັນຈຳບໍ່ໄດ້ແລ້ວທາງນີ້ ຄັນແທນານີ້. ເອົ້າ ໄດ້ຢູ່ ຄ່ອຍໆໄປ. ມາ ມາ ຄ່ອຍຍ່າງນີ້ ມັນບໍ່ໄຫຼດອກນະ ມັນບໍ່ໄດ້ຂາດນີ້. ຍ່າງມາ ຄ່ອຍຍ່າງມານຳລຸງນີ້. ໂອ້ຍ ຂາດບໍ່? ບໍ່ໄດ້ຂາດເນາະ. ເອີ ນີ້ໄດ້ຢູ່. ຢູ່ຫັ້ນແຫ້ງບໍ່? ເບິ່ງກ່ອນ ໄປສຳຫຼວດເບິ່ງກ່ອນ. ໂອ້ຍ ຄັນຊິກັບຄືນໄປພຸ້ນກໍໄກເດ້ພີ່ນ້ອງເອີຍ. ກໍເປັນໄປນີ້ແຫຼະນີ້. ເຈົ້າລັດໄປຫັ້ນໄດ້ບໍ່? ເອົາ ເຈົ້າລັດໄປຫັ້ນເລີຍໄດ້ບໍ່? ມີບໍ່ທາງໄປ? ໂອ້ຍ ພີ່ນ້ອງເອີຍ ດຽວ ໂອ້ ຫ້ວຍນີ້ເຂົາເອີ້ນຫ້ວຍກົກນີ້. ໂອ້ຍ ດຽວນີ້ ເອົ້າ ຈຳເປັນແລ້ວ ຂີ້ຄ້ານກັບໄປພຸ້ນ ໄກໂຄ້ງໄປພຸ້ນພັດ ແຫ້ງນີ້ບ່ອນນີ້. ໂອ້ຍ ຄຳພະລາດນີ້ກໍລິບລົງຫ້ວຍໄປເລີຍແຫຼະ ພໍແຫ້ງນີ້ແຫຼະ ບໍ່ຈັກກອງ ບໍ່ຈັກຫຍັງເລີຍ ໄປນຳນ້ຳເລີຍແຫຼະນີ້. ຊິຄ່ອຍໄປນີ້ແຫຼະພີ່ນ້ອງ. ໂອ້ຍ ແຫ້ງນີ້ ທົ່ງນາເຂົາໄດ໋ນີ້ໄດ໋. ອັນນີ້ເປັນທົ່ງນາເຂົານີ້ ຖ້ວມມິດເລີຍ. ໂອ້ຍ ແຫ້ງເລີຍ ຈັກຫຍັງ ໄຫຼໄປ ປາໂທ້ ໂອ້ ໂຫດ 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 ປາໂທ້ ສຽວ ສຽວ. ໂອ້ ເຈົ້າກໍຢາກມາເວີຍ ປຽກ ຍ່າງເໜືອໂຕນີ້ນີ້ ຍ່າງເໜືອ ເອີ ຍ່າງເໜືອໂຕນີ້ ລົງເລີຍກໍໄດ້ນີ້ ລົງຂອບໂຕນີ້ ຈະລົງຂອບໂຕນີ້. ພະຍາຍາມຢຽບຂອບເດີ. ເບິ່ງ ບ່າວລັດຊິໄປກ່ອນ. ສຽວ ສຽວ ສຽວ. ກ້ອງໂທລະສັບມືຖືຊິອີກຖ່າຍເດ້. ພໍດີແລ້ວ ໄປກັບນ້ຳເລີຍແລ້ວກ້ອງນີ້. ແຈບເລີຍ. ລອດແລ້ວ ລອດແລ້ວບາດນີ້. ຄ່ອຍໆ ຄ່ອຍໆ ດຽວໆ ຢ້ານມັນຂາດນີ້. ເອົ້າ ໃສ່ໝໍນັ້ນເດ້. ຟິມ ເຈົ້ານັ້ນຟິມມາຕາມຫຼັງບໍ່? ຫຼານມາແຕ່ນາ ມາແຕ່ລ້ຽງງົວ ຫຼານກັບອາ. ວ່າໜ້າເພິ່ນດຳແລ້ວລະເດ້. ເອົາຟິມກ່ອນບໍ່? ຍັງຫຼານຊາຍບັດນີ້. ຈັກໂຕແລ້ວງົວນຸດ? 12 ໂຕແລ້ວ. ແນ່ ຫຼານສາວໄດ້ງົວຫຼາຍລະ 12 ໂຕ. ຍັງຄາໝໍຟິມຫຼານຊາຍ ຍັງໄປເອົາຫຼານຊາຍ. ອູ້ ດຳແຮງເລີຍ ສຽວເລີຍບ່ອນຫັ້ນ. ຈັບພະລາດແລ້ວກໍລຽບຮ້ອຍເລີຍຫັ້ນນະ. ອອງເອົາ ແບກເອົາມັນຈັ່ງໜັກ. ແບກເອົາໃຫ້ມັນເກາະເດ້. ແບກເອົາແລ້ວໃຫ້ມັນມີນ້ຳໜັກເດ້ ໃຫ້ມີນ້ຳໜັກ ແລ້ວໃຫ້ຕີນເຮົາເກາະກັບພື້ນດິນ ນ້ຳມັນຈຶ່ງບໍ່ພັດ ນ້ຳມັນຈຶ່ງບໍ່ໄຫຼໄປ. ໂອ້ ຈັດຕວດເລີຍ. ອັນນີ້ມັນລົງໜ້ອຍໜຶ່ງນີ້ ນ້ຳລົງໜ້ອຍນີ້. ເມື່ອກີ້ນີ້ແຫ້ງໆ ຕອນກ່ອນໜ້ານີ້ປະມານຊົ່ວໂມງໜຶ່ງນີ້ ແຫ້ງສຸດຍອດເລີຍນ້ຳ ໄຫຼຊ່ຽວໄຫຼຂາດຂະໜາດເລີຍ. ໄປເລີຍ. ຈະໄປປະຈົນໄພອີກອັນໜຶ່ງອີກນີ້ ທຸກຄົນເອີຍ. ສ່ຳທິບການເດີນໄພ ສ່ຳທິບການປະຈົນໄພໃນປ່າໄປແລ້ວນີ້ກະ. ຝົນຍັງຕົກຢູ່ນີ້ ມັນຕ້ອງມາອີກ ນ້ຳນີ້ ມັນຕ້ອງມາເພີ່ມອີກນີ້. ໂອ້ຍ ກ້າລົກຫຼາຍແຫຼະ ກ້າໜ້າລົກບັກຫຼາຍເດ້. ຊິເນົ່າແລ້ວ ຫຼາຍມື້ບໍ່ໄດ້ດຳນີ້. ວິດບາດນີ້ ຍັງບ່ອນໜຶ່ງບາດນີ້ ຍັງອີກບ່ອນໜຶ່ງໄດ໋ພີ່ນ້ອງເອີຍ ບາດນີ້ນະ. ສ່ຳທະເລສາບເລີຍ ທົ່ງນາເພິ່ນແຖວນີ້ ທົ່ງນາກໍປານທະເລສາບ. ແຖວນີ້ນີ້ ຖ້າມັນຖ້ວມປະມານ 3 ວັນນີ້ 4 ວັນນີ້ ເນົ່າ ເຂົ້າເນົ່າໝົດແລ້ວ ເຂົ້າ ຜັກດຳແລ້ວໃໝ່ໆ. ບ່ອນນີ້ກໍເລິກ ບ່ອນນີ້. ເອີ ຊິໄປທາງໃດນີ້ ທາງນີ້ ນີ້ບໍ່? ງົວເດ້ເຈົ້າ ປະຢູ່ໜ້າ ເອົາໄວ້ບ່ອນສູງນີ້ບໍ່? ນ້ຳບໍ່ເຖິງບໍ່? ບໍ່ເຖິງເນາະ. ໂອ້ ມັນບໍ່ໄດ້ລົງທາງນີ້ນີ້ ນ້ຳລົງແຖວໜ້າເຮົາຊື່ໆນີ້ດາ. ນ້ຳລົງແຖວໜ້າເຮົາ ແລ້ວມັນມາຍື່ງຢູ່ແຖວນີ້ນີ້. ບ່ອນເມື່ອກີ້ນີ້ກໍລົງແລ້ວ ແຕ່ວ່າບ່ອນນີ້ ບ່ອນນີ້ນີ້ກຳລັງຍື່ງຂຶ້ນນີ້. ໂອ້ ຖຽງນາໃຜເດ້ ຄັກອີ່ຫຼີຢູ່ນີ້. ອໍ ນີ້ ໂອ້ ເລິກ ຍັງນີ້ ນີ້ລະວັງຫ້ວຍນະ ພີ່ນ້ອງເອີຍ ຫ້ວຍຢູ່ນີ້ລະນີ້ ນີ້ ເຂົາເຮັດສະພານໄມ້ໄຜ່ນີ້ ສະພານໄມ້ໄຜ່ ຂົວໄມ້ໄຜ່. ດິບເລີຍ. ລິບເລີຍ ລິບເລີຍ. ຈັກຢູ່ໃສນີ້. ໂອ້ ຄັນເທໜ້ານີ້ກະຍ່າງບໍ່ໄດ້ຖືກເລີຍນີ້ນະ. ໂອ້ຍ ນີ້ ລິບເລີຍ ຂົວສະພານໄມ້ນີ້ ຂົວສະພານໄມ້ໄຜ່. ໂອ້ ເລິກເດ້ພີ່ນ້ອງເອີຍ ພຽງຫົວເຂົ່າບໍ່ນີ້. ໂອ້ ໂອ້ ລະວັງເດີ ມັນເດື່ອງນີ້ ມັນຟູ ຫົວຟູ. ເອົາບໍ່ໝວກນີ້ ລົດ ໄດ້ຢູ່ບໍ່? ອາດຈະກັບໄປເອົາຢູ່ນີ້ ບໍ່ ບໍ່ເອົາ. ຈະກັບໄປໜ້າຢູ່ບໍ່? ເອີ ມາສົ່ງຈຸມນີ້. ຮອດແຄມໝູ່ບ້ານຮຽບຮ້ອຍ. ຄ່ຳພໍດີ ມືດພໍໄດ້ 6 ໂມງປາຍ. ຍ່າງ ຟີມ ຍ່າງ. ຮອດແລ້ວ ຖະໜົນໝາຍເລກ 9 ນີ້ແຫຼະທຸກຄົນເອີຍນີ້ ເສັ້ນທາງໝາຍເລກ 9 ນີ້ ໄປທາງຊ້າຍນີ້ລົງໃສ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ 190 ກິໂລແມັດຈາກນີ້ໄປ. ໄປທາງຂວານີ້ຂຶ້ນໃສ່ຊາຍແດນຫວຽດນາມ ອອກສູ່ປະເທດຫວຽດນາມ ນັ້ນກໍຄືເມືອງເຮິງຮົວ ແຂວງກວາງຈີ ແລ້ວກໍເປັນປະຕູອອກສູ່ທະເລເລີຍເດ້. ຕອນນີ້ບ່າວລັດພາທຸກຄົນຂີ່ລົດເລາະເບິ່ງນ້ຳນີ້. ໂອ້ ເຮືອນຫຼັງນີ້ ບ້ານຫຼັງນີ້ນີ້ ແຄມນ້ຳແທ້ເດ້ ນ້ຳກຳລັງດັນຂຶ້ນເດ້ ພຸ້ນນະ ຈົນນັ້ນກໍເສັດແລ້ວແບບນີ້. ໂອ້ ແຖວນີ້ທົ່ງນາແຖວນີ້ຈົນຂີ້ເຫື່ອ. ໃສ່ມອງ ໃສ່ມອງບໍ່? ທົ່ງນາເດ້ແຖວນີ້. ປາຊົງຊິຫຼາຍ. ຈຸດນີ້ນ້ຳກໍດັນຂຶ້ນມາແລ້ວນີ້ ຈຸດນີ້ດັນຂຶ້ນມາແລ້ວນີ້. ໂອ້ ນີ້ ເຮືອນເຂົາເຈົ້າໃກ້ແທ້ນີ້. ໂອ້ ສ່ຽງອັນຕະລາຍເລີຍ ບ້ານສອງສາມຫຼັງ ສີ່ຫ້າຫຼັງນີ້. ອັນນີ້ແຖວເຂດໝູ່ບ້ານໃຕ້ເດ້ ບ້ານຂອງບ່າວລັດລະເດ້ນະ. ໂອ້ ນີ້ ພຸ້ນນະ ນ້ຳກຳລັງດັນຂຶ້ນ. ທົ່ງຢາງ ປ່າທົ່ງຢາງ. ເຮັດລີຄັກໄປຢູ່ນີ້ເນາະ ເອົາໂຕ່ງໃສ່ຫັ້ນ ຫຼາຍແລ້ວ. ໂອ້ຍ ກ້າໄຫຼຟູລີລອນລີລອນ ໄຫຼຄຸບກ້າແມ່ນເວົ້າເວັນນີ້. ລົກກ້າແລ້ວຢາຍຕາມຄະນາລະ ຢາຍຕາມຄະນາ ນ້ຳມາບາດດຽວເດ້ ມັນມາເກັບກ້ານຳບໍ່ທັນ ຟູລີລອນລີລອນໄປແລ້ວ. ວ່າຊິດຳນາມື້ອື່ນ ລົກກ້າມື້ນີ້ກັບມື້ວານນີ້. ປາດຸກນ້ອຍໜຶ່ງຕົວ. ເອົາຕົວນັ້ນຕັກເອົາເລີຍເນາະ ສະບາຍ. ຝົນຕົກໜັກ ຝົນຕົກໜັກ ຢູ່ທາງເມືອງເຊໂປນ ແຂວງສະຫວັນນະເຂດ ພາກກາງຂອງ ສປປ ລາວ. ອັບເດດວັນທີ 1 ເດືອນ 7 ປີ 2025 ຕອນນີ້ທົ່ງໄຮ່ທົ່ງນາຂອງບ່າວລັດນີ້ນ້ຳຖ້ວມເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ຝົນຢັນຕັ້ງແຕ່ເຊົ້າ ພັກທ່ຽງ ມັນເບຣກຕອນທ່ຽງໜ້ອຍໜຶ່ງ. ແຕ່ມັນງັບອີກນີ້ ງັບແຕ່ຕອນປະມານບ່າຍ 1 ໂມງເຄິ່ງນີ້ແຫຼະ ມັນງັບອີກນີ້ ລຽບຮ້ອຍ ເສັດເລີຍນີ້. ຕອນນີ້ກຳລັງໃຫ້ທີມງານມາຫຼົກກ້ານີ້ ໂອ້ຍ ຫຼົກກ້າກໍຈະບໍ່ເຫັນແລ້ວ ງົມເລີຍນະ ບໍ່ໃຫ້ຫຼົກ ອັນນີ້ງົມກ້ານີ້. ໂຕ ພຸ້ນ ນ້ຳໄຫຼຂ້າມຄັນໄຖນາຕວດໆຢູ່ນະ ໂອ້ຍ. ເອົາ ທຸກຄົນເອີຍ ສຳລັບວິດີໂອນີ້ກໍຊິໄດ້ຈົບສິ້ນໄວ້ພຽງເທົ່ານີ້ເດ້. ດຽວຖ້າມີສະຖານະການນ້ຳຖ້ວມເພີ່ມຂຶ້ນຫຼາຍນ້ອຍສ່ຳໃດນັ້ນ ຈະອັບເດດອີກເທື່ອໜຶ່ງເດີທຸກຄົນເດີ. ຝາກທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລ ກົດແຊ ກົດຕິດຕາມ ຄອມເມັນ ເພື່ອເປັນກຳລັງໃຈໃຫ້ບ່າວລາດເຮັດຄລິບໃນຄັ້ງຖັດໄປເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີເດີທຸກຄົນເດີ.